ໂອ້ ໄດ້ອີ່ຫຍັງລະນີ້? ໜໍ່ໄມ້. ສີມືໃຜລະໄດ້ໜໍ່ໄມ້? ເຈົ້າບໍ່ນ້ອງປອກ? ເຈົ້າບໍ່? ບໍ່ແມ່ນ. ກຸມອນ ຜູ້ສາວ ຍັງບໍ່ທັນໄດ້ມີຜົວ. ມາ ມາ ຊິຍູ້ຊ່ວຍ ມາ ຊິຍູ້ຊ່ວຍລະ. ໂອ້ ໂອ້ຍ ວ່າຊິຍູ້ຊ່ວຍ ມາ ຊິຍູ້ຊ່ວຍ ບໍ່ໃຫ້ບໍ່? ບໍ່ຕ້ອງ ຄົນແປກໜ້າໄມ່ຕ້ອງ. ມີຜົວແລ້ວຫວາ ຫຼືວ່າໂສດຢູ່? ໂສດ. ໂອ້ ສາວງາມຄືວ່າປົກໜ້າແບບນີ້. ຖ້າຍາມແດດກໍຊິວ່າຢ້ານແດດ ນີ້ຍາມ ເພິ່ນຊິເຮັດ ໜ້າຈະເອາະ ໜ້າຈະອອມເນາະ. ມື້ນີ້ເອົາມາໃຫ້ກະຈຸກ. ສະບາຍດີທຸກຄົນ ສະບາຍດີພໍ່ແມ່ພີ່ນ້ອງ ສະບາຍດີ FC ເອົາ ຍິນດີຕ້ອນຮັບພໍ່ແມ່ພີ່ນ້ອງລຸງປ້າອາວເມີສູ່ຜູ້ສູ່ຄົນ ເຂົ້າສູ່ຊ່ອງຄົມຊົນເຜົ່າກະໂດຄືເກົ່າ. ຕອນນີ້ກໍຈະເປັນປະມານໂມງເບິ່ງ 2 ໂມງເນາະ ໃກ້ຊິເຖິງ 2 ໂມງເຄິ່ງ ກັບອັບເດດວິຖີຊີວິດຊາວບ້ານເພິ່ນ. ເພາະວ່າຊ່ວງໜ້າຝົນ ຫຼັງຈາກຝົນເຊົາຕົກແລ້ວເປັນທີ່ລຽບຮ້ອຍບາດນີ້ ທີມງານເຮົາກໍໄດ້ມາຕາມຕິດວິຖີຊີວິດເຂດຊົນນະບົດຄືເກົ່າ. ສັດລ້ຽງກະຕຸ້ຍພີດີງາມ ເປັດໄກ່ ກິນອາຫານແບບທຳມະຊາດໄປເລີຍ. ນີ້ຫຍ້າກໍເພາະວ່າຊ່ວງຝົນຕົກເນາະ ຫຍ້າກໍຊິຂຶ້ນຂຽວໆ ຫຍ້າອ່ອນໆ ບາດນີ້. ອ້າວ ນາລິກບອກ ເພິ່ນວ່າອາຍແລ້ວບາດນີ້ເຫັນ ອາຍ ປະ ເພິ່ນວ່າເຮົາຖ່າຍແລ້ວເຮົາໄດ້ເງິນ. ເອົາ ທຸກຄົນ ກໍໄມ່ນຳປະ ກໍໄມ່ນຳປະ ແຕ່ຊ່ອງເກົ່າຢູ່ຕັ້ງແຕ່. ເອົາ ອັນນີ້ຄືວິຖີຊີວິດຊົນເຜົ່າປາໂກະ. ອໍ ເຮົາເປັນໝູ່ບ້ານອາງໍບໍ່? ເຮົາຊາວບ້ານອາງໍເນາະ. ແມ່ນ. ອໍ ໄວລຸ້ນບ້ານອາງໍ. ອໍ ຮະ ກັບບໍ່? ຍັງຫຼາຍໄມ້ຫຼາຍມືເດີລະ ອາດຈະໄດ້ກັບ ວ່າຊິໄປພຸ້ນແຫຼະ ຖ້າໄປໄດ້ໄປຮອດບ້ານເຈົ້າ. ອີຫຍັງຄືວ່າປົກໜ້າແນວນີ້? ໂອ້ຍ ສາວງາມຄືວ່າປົກໜ້າແບບນີ້. ຖ້າຍາມແດດກໍຊິວ່າຢ້ານແດດ ນີ້ຍາມຝົນກໍຢ້ານຝົນ. ບໍ່ ມັນ ອັນນີ້ມັນ ອໍ ຢູ່ທີ່ຂ້າງໃນເຮືອນ ເມື່ອຍແລ້ວຕາກຝົນ. ມື້ໃດເຈົ້າຊິຂຶ້ນວຽງ? ອີກສອງມື້. ອີກສອງມື້. ແມ່ນແລ້ວ. ໂອ້ ສາວໄປເຮັດວຽກຢູ່ເມືອງໃຫຍ່ ຢູ່ນະຄອນຫຼວງວຽງຈັນ ສາວບ້ານນາງໍ. ອັນນີ້ຍາດຕິພີ່ນ້ອງໝູ່ຄູ່ເພິ່ນ ຫຼືວ່າທີມງານຂອງເພິ່ນນະ ມາຢ້ຽມຢາມຕາມຂ່າວ. ເອົາ ຂອບອົກຂອບໃຈ. ເພິ່ນກຳລັງກິນເຂົ້າກິນນ້ຳທຸກຄົນເດ້. ເອົາ ຂອບໃຈ ຂອບໃຈ ຂອບໃຈ. ເພິ່ນກຳລັງກິນເຂົ້າ. ນີ້ຄືເຮືອນຊົນນະບົດເຂົາເຈົ້ານະ. ຫຼັງຈາກຝົນເຊົາຕົກ ທີມງານເຮົາກໍເລາະໄປເລີຍທຸກຄົນ. ນີ້ ຖ່າຍທອດບັນທຶກວິຖີຊີວິດຊາວບ້ານໃຫ້ທຸກຄົນໄດ້ຮັບໄດ້ຊົມ. ນີ້ມຸມສູງແດ່ຈັກໜ່ອຍ ຂຶ້ນມາທາງພີ້ກໍໄດ້. ນີ້ ໂອ້ ລູກງົວເພິ່ນແຮະ. ໂອ້ ນີ້ ເອົາ ມຸມສູງແດ່ໜ້ອຍໜຶ່ງ ຂຶ້ນມາທາງພີ້ ແລ້ວກໍແນມເບິ່ງແບບມຸມສູງໄປທາງພຸ້ນເລີຍ. ນີ້ ໂອ້ ນ້ອງໝາທັກທາຍເປັນຢ່າງດີເລີຍ. ວ້າວ ເອີຍ ເຫົ່າໄປເລີຍລະ ເຫົ່າໄປເລີຍ. ນີ້ ເອົາ ເອົາ ບໍ່ເປັນຫຍັງເນາະ ໝາເຫົ່າແລ້ວ. ເພາະວ່າເຮືອນຫຼັງນີ້ກຳລັງເກັບໄມ້ເນາະ ກຳລັງຊິເຮັດເຮືອນໃໝ່ອີກ ເພິ່ນກຳລັງເກັບຢູ່ນີ້ທຸກຄົນ ນີ້. ແຕ່ວ່າຜ້າອ້ອມແອ້ມກໍຍັງດັ່ງເດີມຢູ່. ອ້າຍ ເດັກນ້ອຍ ໂອ້ ສະບາຍດີແຮະ ສະບາຍດີ. ມາ ເຢີຈາຈອກ ເຢີຈາເປລຈາເທື່ອ ເຢີ ມາແນະຢູ່ບົນຈີຈາດຽວ. ຖາມວ່າກິນເຂົ້າກິນນ້ຳທາງປ່າບໍ່? ແຕ່ຕອນທ່ຽງນີ້ເພິ່ນວ່າແລບຮ້ອຍ ບາດນີ້ອາຫານໜໍ່ໄມ້ເນາະ ຍາມນີ້ຝົນຕົກເນາະ ໜໍ່ໄມ້ ຫຼືວ່າເຫັດອີ່ຫຍັງຕ່າງໆ ມັນກໍຊິອອກແຫຼະ. ອ້າວ ໂອ້ ນ້ອງໝາເພິ່ນກໍນອນຄັກແທ້ຄັກວ່າທຸກຄົນເອີຍ. ໂອ້ຍ ຊື່ແນວໃດເດໝາໂຕນີ້ເຮົາ? ອາກົວ ອາກົວ ອາກົວ. ຜົມເປັນຄົນໜຶ່ງອີກທີ່ມັກລ້ຽງສັດ ບໍ່ວ່າຈະເປັນນ້ອງໝູ ນ້ອງໝາ ນ້ອງແມວ ປະເພດສັດນີ້ຄົມຮັກເນາະ. ໂອ້ ສຸດຍອດ ຈະເປັນຂາວ ຖ້າເປັນຄົມນີ້ຄົມຊິເອີ້ນວ່າຂາວດຳ. ນີ້ ເອົາແລ້ວ ອາກົວ ອາກົວ ນີ້ ແມ່ນໆ. ໂດຍ ລ້ຽງງົວບໍ່ເຮົາວະ? ລ້ຽງງົວ ລ້ຽງງົວຢູ່ໃສ? ລ້ຽງງົວລຸງ ພຸ້ນແຫຼະ ຢູ່ນີ້ເນາະ. ຈັກໂຕ? ລ້ຽງງົວເຮົາຈັກໂຕ? ສາມໂຕ ສາມໂຕ. ອໍ ດຽວມັນຊິຄ່ອຍຂະຫຍາຍໄປໜ້າເລື້ອຍໆເນາະ. ຖ້າເຮົາບໍ່ຢຸດບໍ່ເຊົາ ຖ້າເຮົາດຸໄປ ເຮົາກໍ ວັນໜຶ່ງກໍຈະເປັນຂອງເຮົາ. ໂດຍ ຂອບອົກຂອບໃຈເຈົ້າ. ເອົາ ທຸກຄົນ ນີ້ ອ້ອມຮອບບ້ານເພິ່ນ ທາງໜ້າພຸ້ນຊົມວິວໄດ້ເນາະ ກໍຊິມີພູຜາງາມໆ ແລ້ວກໍໝອກລົງມາ ສຸດຍອດ. ຈອມມາຢູ່ບົນຕະ ຢູ່ບົນຈີຈາໃຫ້ເບິ່ງ ເອົາມາບົນຈີຈາບໍ່? ອີມາຕາບໍ່? ຖາມວ່າເຮັດຫຍັງ ຫຼືບໍ່ໄດ້ເຮັດຫຍັງເນາະ. ເອີຍ ຕັດຊິເຮັດຫຍັງໂຕນີ້? ຄືຕະຕັດ ອໍ ເນາະ ຊິມັດອີ່ຫຍັງ? ເພິ່ນຊິເຮັດ ຈະເປັນຢາງເນາະນີ້ເນາະ. ເພິ່ນຊິເຮັດຢາງມັດ ອັນ ມີສິ່ງຂອງທີ່ເພິ່ນຢາກມັດແຫຼະ. ໂອ້ ກິນເຂົ້າແລ້ວບໍ່ຕອນນີ້? ເຂົ້ານີ້ ອໍ ເຂົ້າເຈົ້າ ເຂົ້າເຈົ້າ. ອໍ ໄດ້ຫຍັງແລ້ວຈາໂດຍມື້ນີ້ເຮົາ ໄດ້ຫຍັງແລ້ວ? ຈາໂດຍ ຈາໂດຍມາເອີໄວ້. ອໍ ບໍ່ມີອາຫານ ກິນເຂົ້າ ບໍ່ ແລະຈຳຊົ່ວຕະມາໄອຫຍັງ ໄອຫຍັງ. ລູກຫຼານໄດ້ໄປໃສໝົດອີ່ພໍ່? ລູກຫຼານງ່າຍ ພໍ່ຕະໄປໄດ້ໄກ. ອໍ ຍັງບໍ່ທັນມາບໍ່ປານນີ້? ບໍ່. ໂອ້ ລູກຫຼານເພິ່ນກໍຍັງບໍ່ທັນໄດ້ມາ ຢູ່ພູນີ້ນະ. ເອີ ເຂົານອນພູເລີຍພໍ່? ນອນໄຮ່ເລີຍເນາະ. ນອນຢູ່ພູເລີຍ. ເອີ ແລ້ວເສຍຫຍ້າເສຍຫຍັງຕ່າງໆພຸ້ນແຫຼະຈຶ່ງມາເນາະ. ແນວນັ້ນບໍ່? ກະນະອີໂບນະໄກອາກອນ ເລະເງຈຽມເກີງາຈາງງ່າຍ. ໂອ້ ລູກຫຼານເຂົາເຈົ້າສ້າງຄອບສ້າງຄົວແລ້ວລົງເຮືອນໝົດແລ້ວ. ໂອ້ ພໍດີ ຕະຈາງເກີງ່າຍ ຕະຈາງງ່າຍ. ພໍດີຕອນນີ້ພໍ່ເຖົ້າຢູ່ກັບແມ່ເຖົ້າບໍ່ຕອນນີ້? ຢູ່ສອງເຖົ້າ? ສອງ ສາມ. ອໍ ສາມຄົນຢູ່ນຳກັນ. ສາມຄົນ. ເອີ ໂດຍ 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 ໂດຍ. ນີ້ ນີ້ ກະຍາດຕິພີ່ນ້ອງບໍ່ໂຕນີ້? ເອີ ຊູເກີ. ຕິຊົ່ວໄກຄືໃນໄຊຕະກີ້ລະຊົ່ວໄກ. ໂອ້ ເຈົ້າ ເຈົ້າ ເຈົ້າ. ຈຽມເກີ ເນາະ. ເພິ່ນວ່າເຂົາລົງເຮືອນແລ້ວ ແລ້ວເຂົາຢູ່ໃຜຢູ່ມັນກໍແມ່ນແຫຼະເນາະ. ງ່າຍເລີຍຈຽມ. ເຮັດຫຍັງແລ້ວມັນຕົ້ນຫະ? ຕົ້ນຕາກະຈວກ. ເອີ ຊິໝົກເອົາ. ໂອ້ ມັນຕົ້ນເພິ່ນຊິຂວດໆ ລະໝົກເອົາ ແລ້ວກໍໄດ້ເຫັດເນາະ. ຈະເປັນເຫັດປວກເນາະໂຕນີ້ເນາະ. ເອີ ເທື່ອສອງເກ ເທື່ອມວຍ ເທື່ອ ແລ ເທື່ອແລ ຈະເປັນເຫັດອີ່ຫຍັງບໍ່ເດ້? ເບິ່ງ ຂໍອະນຸຍາດເບິ່ງ ຄືເຫັດນາງຟ້າບໍ່? ເອົາ ທຸກຄົນ ຂໍອະນຸຍາດເດີນີ້ ຈັບກ່ອນ. ໂອ້ຍ ຫອມໆ ໄດ໋ເຫັດໂຕນີ້ ເຫັດອີ່ຫຍັງບໍ່ເດ້ທຸກຄົນ? ອັນນີ້ຈະເປັນອາຫານຊາວບ້ານຍາມຕອນແລງຈັ່ງຊີ້ໄດ໋. ເພິ່ນກໍຊິເຮັດກັບອັນນ່າ ເມນູເພິ່ນກໍຄືກັບນີ້ແຫຼະ ມັນຕົ້ນ ແລ້ວກໍເຫັດ ເພິ່ນຊິເຮັດ ໜ້າຈະເອາະ ໜ້າຈະອອມເນາະ. ເອີ ມື້ນີ້ເອົາມາໃຫ້ກາຈຸກເນາະ ບໍ່ໄດ້ໃສ່ອີ່ຫຍັງແຫຼະເນາະ ມີແຕ່ເຫັດອີ່ຫຍັງ ມັນຕົ້ນກັບອັນນ່າ ເຫັດຕົວນັ້ນແຫຼະ ເພິ່ນຊິເອົາ ເພິ່ນຊິອອມ. ໂດລະໄອ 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 ໂດ ເນາະ. ແຕ່ວ່າຢູ່ໃນກໍມີໄຟຢູ່ບໍ່? ມີຢູ່ບໍ່ໄຟຟ້າ? ມີ ມີ ອໍ ມີແລ້ວເນາະ. ໂດຍ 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 ໂດຍ. ໂອ້ ຕົວນີ້ຈະເປັນເຮືອນລູກຊາຍບໍ່? ລູກກໍ ອໍ ນີ້ເຮືອນ ລູກຊາຍ ລູກຍິງ ລູກຍິງ. ໂອ້ ເພິ່ນເອົາຜົວມາຢູ່ນີ້. ມັນຊົ່ວກະເຢຍ. ໂອ້ ອ້າວ ບໍ່ມີໃຜຢູ່ແລ້ວບໍ່ບັດນີ້? ອໍ ເຮືອນນີ້ຈະເປັນເຮືອນຮ້າງ ແຕ່ເກົ່າກະລູກເພິ່ນເປັນແສກເປັນຊາວ ແລ້ວກໍຢູ່ຕ່າງເຮືອນຢູ່ນີ້ ແລ້ວຫຼັງຈາກນັ້ນເພິ່ນສ້າງຄອບສ້າງຄົວໄປຢູ່ນຳຜົວບ້ານອື່ນພຸ້ນແຫຼະ. ເອີຍ ວິຖີຊີວິດຍາມຕອນແລງທຸກຄົນເອີຍນະ. ແວ່ລະເມືອແຮນ ແວ່ລະເມືອ ບ້ານຕັງໂກ ບ້ານຕັງໂກ. ໂອ້ ຊູ ຈິງຫຼືແວະຫຼັງຕຸເຕ. ໂອ້ ຕົວນີ້ກໍຈະເປັນຖຽງທີ່ເຂົາເຈົ້າຢູ່ ແທ້ຈິງເຂົາເຈົ້າຂຶ້ນກັບບ້ານຕັງໂກ. ບ້ານຕັງໂກກໍອີກບ້ານໜຶ່ງທີ່ພັດທະນາໄດ້ ແລະກໍຕ້ອງໄປທາງພຸ້ນ ທາງບ້ານ ນະກະນານະແວລະມະຮີໂປະ ໂອເຄ ນະແວລະ ນະແວລະລະຫາງ ໂອເຄ ເລີກຂະໜາດນັ້ນ ໄປທາງບ້ານລະຫາງ ໄປທາງພຸ້ນທຸກຄົນເອີຍ. ໂອ້ ເນາະ ໂດຍ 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 ອັນນະ ດຸງນາວໂນ ດຸງແອມາຈ່າຍໜ້ອຍ ມັນດຸງອາໂວະຊາເລີຍ. ອໍ ຕົວນີ້ເປັນເຮືອນຄົວ ແລ້ວຕົວນີ້ຈະເປັນເຮືອນຮັບແຂກຮັບຄົນອີ່ຫຍັງຕ່າງໆ. ແລ້ວມື້ແລງນອນໃສ ນອນນີ້ບໍ່ ຫຼືວ່ານອນຢູ່ນີ້ມື້ແລງ? ນອນເລີຍຢູ່ນີ້ ນອນຢູ່ນີ້ເນາະ. ແຕ່ວ່າຖ້າແຂກຄົນມາກໍນອນຢູ່ເທິງເນາະ. ໂອ້ ຂະໜາດເພິ່ນອາຍຸສູງແລ້ວເນາະ ອາຍຸແກ່ແລ້ວ ແຕ່ວ່າຟືນເພິ່ນເກັບເພິ່ນກອງນີ້ເຕັມເລີຍ. ໂອ້ ໜາວຈັບຊົ່ວອູ້ຍເນາະ ອາມາຍະຍະໄອ້ເນາະ. ອັນນີ້ຟືນເພິ່ນເກັບເອງເດ້ ເພິ່ນກອງເອງນີ້. ໂອ້ຍ ເພິ່ນຊອກຫາມາໄດ້ນີ້ ອາຍຸກໍສູງຫຼາຍແລ້ວນະ ແຕ່ວ່າຄວາມດຸໝັ່ນຂະຫຍັນພຽນ ນີ້ແຫຼະຄວາມສູ້ຊີວິດຂອງເຮົາທຸກຄົນເອີຍ. ອ້າວ ຄິດວ່າເຮືອນຜູ້ໄກຜູ້ອື່ນກໍບໍ່ແມ່ນ ແທ້ຈິງກໍແມ່ນເຮືອນເພິ່ນອີກ. ແລະດຸງເນົາຕານີ້ຍັງຕິ ດຸງເນົາ ດຸງ ອໍ ສະບາຍດີ ສະບາຍດີ. ໂອ້ຍ ຈະເປັນຜູ້ສາວເຂົາເຈົ້າມາແຕ່ໃສບໍ່ເດນີ້ ມາແຕ່ເມືອງໝົດແຫຼະເນາະ. ບ້ານເພິ່ນກະ ເຮືອນເພິ່ນກະຕິດກັບທາງດຳເລີຍໄດ໋ເນາະ ແນມມາແຕ່ເຮືອນເພິ່ນນີ້ກະເຫັນທາງດຳເລີຍ. ເບັງຊວຍ ຍາຍະ ເບັງຊວຍ ສະບາຍດີ ລາວຕົງ ກາງແຮດລະ ເບັງຊວຍ ເອີ້ນມັນສັ່ງແຮ. ໂອ້ ເພິ່ນບໍ່ໄດ້ຍິນເລີຍ ຫູໜວກ. ໂອ້ ບໍ່ໄດ້ຍິນ ເພິ່ນບໍ່ໄດ້ຍິນເວລາເຮົາເວົ້າ. ໂດຍ ຂໍໂທດຂໍອະໄພ ເພິ່ນຫູໜວກແລ້ວບໍ່ໄດ້ຍິນເວລາເຮົາເວົ້າທຸກຄົນເອີຍ. ທາງນີ້ກໍຈະເປັນເຮືອນລູກເພິ່ນໄດ໋. ອ້ອມຮອບເຮືອນເພິ່ນນີ້ກະມີຕົ້ນໄມ້ໃບຫຍ້າທີ່ເພິ່ນປູກເພິ່ນສ້າງນີ້. ທາງນີ້ມີຄາເຟ ຈະເປັນກາເຟ ກາເຟກ້າງໄດ໋ເນາະ ຫຼືວ່າອາຣາບິກ້າບໍ ແຕ່ຕາມເບິ່ງກໍໜ້າຈະເປັນອາຣາບິກ້າໄດ໋ ແຕ່ວ່າປູກໄດ້ເສີຍຫວາ. ມາອາບນ້ຳແຕ່ໃສລະ? ນ້ຳແຕ່ໃສເຈົ້າອາບ? ໂອ້ ໄປອາບນ້ຳຜູ້ດຽວທຸກຄົນ. ນີ້ ຊື່ນ ໃກ້ບໍ່ເຮືອນເຈົ້າ? ໃກ້ໆນີ້ ຢູ່ນີ້ບໍ່? ໂອ້ ບໍ່ແມ່ນສອງສາມຫຼັງນີ້ບໍ່ເຮືອນເຈົ້າ? ແມ່ນ. ໂອ້ ເມື່ອກີ້ອ້າຍໄປແລ້ວ ໄປຢ້ຽມໄປຢາມໄປຫຼິ້ນບ້ານຈຸເຈົ້າ. ອ້າວ ມື້ນີ້ກໍພົບ ຊື່ແນວໃດເຮົາ? ຊື່ແນວໃດນາງ? ຮະ? ເອົາມາໂນໃໝ່ນາງ ເອົາມາໂນໃໝ່. ຮາວ ຊື່ຮາວ ນາງຮາວ. ນີຮາວ ຮູ້ບໍ່ນີຮາວແປວ່າຫຍັງພາສາຈີນ? ແປວ່າສະບາຍດີ ນີຮາວ. ງາມເນາະ. ຮາວ ຮາວ ນາງຮາວ. ອາຍຸຈັກປີ? 19 18 ປີ 19 19. ການຟັງຜິດມັນຊີວິດປ່ຽນໄປເລີຍໄດ໋ຫຼ້າ. ຮຽນທາງໃດ? ຮຽນບໍ່? ຈົບ ຈົບແລ້ວ. ໂອ້ ທຳມະດາເດ້. ມີຜົວແລ້ວຫວາ ຫຼືວ່າໂສດຢູ່? ໂສດ. ໂອ້ ໂອ້ຍ ສາວໂສດອີກແລ້ວ. ບໍ່ໜາວຫວາ? ເລັ່ງຫຍັງ? ຄືບໍ່ເອົາຜ້າຫຍັງຕຸ່ມເລີຍລະ? ເອີຍ ພໍດີອາວເຕີມເພິ່ນບອກວ່າ ຄືບໍ່ເອົາເສື້ອເຮົາ ໂອ້ຍ ບໍ່ໄດ້ແລ້ວ ເຮົາເສື້ອເປັນຢູທູບເບີໄປເອົາ ຕະຫຼົກກັນແຫຼະ. ຢູ່ໃສລະເຮືອນເຈົ້າລະ? ມາດູໄໝ. ຢູ່ໃສ? ຢູ່ເທິງບໍ່? ອໍ ຂຶ້ນເທິງ. ໄປ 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 ໄປເບິ່ງວິຖີຊີວິດນ້ອງນຸ່ງເພິ່ນໄດ໋ ຍາມແລງໆ ເພິ່ນມາແຕ່ອາບນ້ຳ. ພໍ່ແມ່ເຈົ້າບໍ່ວ່າຫຍັງບໍ່ ຖ້າອ້າຍໄປຫວາ? ບໍ່ວ່າ. ໂດຍ ເອົາ ມື້ນີ້ກໍໄປກັບເຕີມຄົນດອຍ ດົນໆ ໄດ້ພໍ້ນ້ອງ ໄດ້ພໍ້ເຕີມຄົນດອຍນະ. ນີ້ ຫ້ອງອີ່ຫຍັງນີ້? ຫ້ອງເຈົ້າບໍ່? ເຮືອນຄົວ. ໂອ້ ຕົວນີ້ຈະເປັນເຮືອນຄົວ. ພໍ່ແມ່ເດ້ບໍ່ໄດ້ຢູ່ເຮືອນ? ບໍ່ຢູ່ ໄປໃສ? ໂອ້ຍ ຕົວມາຍາໂຈນາງ ຕົວໂດອາຍາໂຈຊ່ວຍ. ກະເຣງ. ກຸມອນ ຜູ້ສາວ ຍັງບໍ່ທັນໄດ້ມີຜົວ. ມາ ມາ ຊິຍູ້ຊ່ວຍ ມາ ຊິຍູ້ຊ່ວຍລະ. ໂອ້ຍ ວ່າຊິຍູ້ຊ່ວຍ ມາ ຊິຍູ້ຊ່ວຍ ບໍ່ໃຫ້ບໍ່? ບໍ່ຕ້ອງ ຄົນແປກໜ້າໄມ່ຕ້ອງ ແບບນັ້ນບໍ່? ເອີຍ ບໍ່ເຖິງຂະໜາດນັ້ນເນາະ. ໂອ້ຍ ໂອ້ຍ ອ້າຍຊິຍູ້ຊ່ວຍກໍບໍ່ໃຫ້ອີກ. ຢູ່ໃສແຫຼະ? ມາໜາ ຊິຍູ້ຊ່ວຍເຈົ້າ. ພໍ່ແມ່ບໍ່ວ່າບໍ່ ອ້າຍໄປຮອດນີ້? ບໍ່ວ່າດອກ. ເຄີຍເຫັນອ້າຍແຫຼະ? ເຄີຍແຫຼະ. ສ່ຳພໍດອກເພິ່ນບໍ່ອາຍ. ອໍ ສະໝວຍນີ້ເຂົາຮູ້ເຮົາໝົດແລ້ວ. ສະບາຍດີບັນຊວນ. ມາ ເອົາຂຶ້ນເທິງບໍ່ລະ? ໂອ້ຍ ນີ້ມາຊິຈັບຊ່ອຍ. ເອົາຈັບກ້ອງໃຫ້ອ້າຍໜ້ອຍໜຶ່ງ. ຈັບ ກຳເອີ້ນອ້າຍ ກຳເອີ້ນກະ ອ້າວ ມາທຸກຄົນເອີຍ ມື້ນີ້ຊິຊ່ວຍນ້ອງ. ຊື່ແນວໃດເກາະເຈົ້ານັ້ນ? ອາປອກ. ຮະ? ອາປອກ. ອາປອງ. ອາປອກ. ອາປອກ ນາງປອກເນາະ. ຊື່ຊ່ວຍນາງປອກ ບໍ່ແມ່ນ ຊິຊ່ວຍ ບໍ່ແມ່ນຊື່ໃດ. ອ້າວ ຂອບໃຈຄືກັນ. ຂອບໃຈຫຼາຍ. ໂດຍ ຈະຊິໄປໃສຕໍ່? ອາບນ້ຳຕໍ່? ໂອ້ ຍັງອີກບໍ່? ເຈົ້າຊິໄປໃສນີ້? ໃສ່ເຄື່ອງ ຊິຂຶ້ນເທິງບໍ່? ສາວລາວຊົນເຜົ່າກະໂດ. ໂອ້ ສະບູເຈົ້າ ເຈົ້າປະຢູ່ພຸ້ນເລີຍບໍ່? ໂອ້ ນຳເອື້ອຍເຈົ້າພຸ້ນນັ້ນ. ອໍ ເອົາ ທຸກຄົນ ຫຼັງຈາກທີ່ເຮົາໄດ້ເຫັນຜູ້ສາວສອງຄົນມາແຕ່ເມືອງສະໝວຍ ພໍດີເຮົາເຫັນຜູ້ສາວຢູ່ບ້ານເຂົາເຈົ້າເອງເດ້ ກຳລັງເອົານ້ຳຊິຂຶ້ນເຮືອນເດ້. ພໍດີເຮົາຊິໄປເບິ່ງອີກເອື້ອຍເພິ່ນນະ ເອື້ອຍນາງປອກ. ເອື້ອຍເພິ່ນກຳລັງອາບນ້ຳ ຫຼືວ່າເອົານ້ຳ ແຕ່ວ່ານາງປອກເພິ່ນອາບເປັນທີ່ລຽບຮ້ອຍແລ້ວ. ມາ ນ້ຳໄຫຼໃສສວຍເລີຍ ບໍ່ຂາດສາຍເລີຍ. ຮັກສາວລາວຊົນເຜົ່າກະໂດ ເຫັນເຈົ້າອາບນ້ຳ. ໂອ້ ນີ້ ນ້ຳບາດານບໍ່ລະ? ຕ້ອງໄດ້ໃຊ້ໄຟບໍ່? ໂອ້ ເນາະ ດຽວນີ້ ຕອນນີ້ສຽບໄຟ ຖ້າຢາກໄດ້ໃຈສຽບອີຫຍັງ? ໂອ້ຍ ບໍ່ແມ່ນເດ້ເນາະ. ຢູ່ໃສຜູ້ສາວລະ? ໂອ້ ເຈົ້າຊື່ແນວໃດເຈົ້າ? ນ້ອຍ. ຊື່ນ້ອຍ. ໂອ້ ນ້ອງເຈົ້າລະຊື່ປອກ? ອາປອກ. ອາປອກ. ແຕ່ວ່າອ້າຍເອີ້ນປອກກໍໄດ້ເນາະ ສາວປອກກັບສາວນ້ອຍ. ຮະ? ຕຸຕິບໍ່ ມາຕຸກີ ອໍ ຍັງມີໝູ່ບ້ານອີກ ເຮືອນອີກ. ເຂົາບໍ່ຂີ້ຄຸຍບໍ່ຈັກ ເຂົາຂີ້ຄຸຍບໍ່? ໂອ້ ເຂົາເຈົ້າບໍ່ໄດ້ອາບນ້ຳ. ເຮົາຈັບອັນນີ້ຊັອດເນາະ ແມ່ນບໍ່ນາງ? ຖ້າຈັບນີ້ຊັອດເນາະ ຊັອດເນາະ. ນີ້ແຫຼະ ຖ້າເຮົາຢູ່ໃກ້ຜູ້ສາວມັນຊິຊັອດ ຖ້າຢູ່ໃກ້ໄຟນີ້ຕາຍ. ຢອກ ຢອກ ຢອກ. ເອົາ ອາບເລີຍ ອາບເລີຍລະ. ອັນນີ້ແຫຼະຊົນນະບົດ ຢູ່ທີ່ລາວເຮົາທຸກຄົນເອີຍ ອາບນ້ຳແບບສາທາລະນະເລີຍ ຕາມສະດວກສະບາຍເລີຍເອີຍ ວ່າຊັ້ນ. ນີ້ ເອົາ ໂຕໃດເຈົ້າຊິເອົາເມືອໂຕນີ້ຫວາ? ເອົາເມືອແນວໃດບາດນີ້? ດ້ວນ ແຮະ ໂອ້ຍ ລໍ້ບໍ່ເອົາມາເນາະ ເພິ່ນວ່າຊິແບກເລີຍນີ້. ໂອ້ຍ ຕຸກນ້ຳບັກໃຫຍ່. ຊິເອີ້ນເອົາເຕີມຊ່ອຍຊະບໍ່ນີ້? ເຂົາເຈົ້າໃສ່ນ້ຳຮ້ອນແລ້ວກໍຊິແວັບລົງເລີຍ. ໝູ່ບ້ານເຈົ້າຍັງໄປທາງໃດ ທາງນີ້ບໍ່ ຫຼືວ່າຕ້ອງໄປ? ອໍ ໄປນາເນາະ. ໂດຍ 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 ໂດຍ. ໂອ້ ແມ່ເຈົ້າກະບໍ່ທຳມະດາ ແມ່ເຈົ້າກະໃຈດີ ທັກທາຍອ້າຍເລີຍ. ນີ້ ອໍ ເພິ່ນວ່າຖ້າຍັງບໍ່ທັນໄດ້ກິນເຂົ້ານີ້ ຂຶ້ນກິນເຂົ້າເລີຍຈັກໜ່ອຍນີ້. ໂອ້ຍ ຂອບໃຈເຈົ້າເດີຫຼ້າເອີຍ ຂອບອົກຂອບໃຈ. ບໍ່ເຫັນ ນ້ອຍຄົນທີ່ອ້າຍຈະພົບເຫັນຜູ້ສາວໃຈດີເນາະ ເອີ້ນທີມງານເຮົາຂຶ້ນໄປກິນເຂົ້ານຳ. ອາຍຸຈັກປີແລ້ວເຈົ້ານ້ອງຫຼ້າ? 18. 18 ປີແລ້ວ. ໂອ້ ເຮັດແບບມາເລຍອີ ສະຖານະໂສດຢູ່ບໍ່? ໂສດ ໂສດ. ເອີ ນ້ອງອີ່ຫຍັງເກາະ ນ້ອງນ້ອຍຫວາ? ໂອ້ ນ້ອຍຍັງຄິດບໍ່ອອກ. ອໍ ຫາແບບ ເນາະ ຫາວຽກ ເພິ່ນຍັງໂສດຢູ່ເດີທຸກຄົນ. ຢູ່ບ້ານໃຕ້ແມ່ນບໍ່? ບໍ່ແມ່ນ ເອີ ບ້ານຕັງໂກ ລືມແລ້ວ ຢູ່ບ້ານຕັງໂກ. ໂອ້ ໂດຍ ໂດຍ ໂດຍ. ສຸດຍອດເລີຍ ອາບນ້ຳແບບວິຖີຊົນນະບົດເລີຍເດ້. ມາ ອ້າວ ດຽວອ້າຍຊິເລາະບ້ານເຈົ້າກ່ອນເດີ. ໂດຍ ຂອບອົກຂອບໃຈຫຼາຍ. ໂອ້ ກາເຟກໍປູກຄືກັນເນາະ ຢູ່ບ້ານເຮົາເນາະ. ໂອ້ ຫຼາຍບໍ່ ເຂົາປູກກາເຟຢູ່ບ້ານເຮົາ? ຫຼາຍເດ້. ໂອ້ ເປັນເຮັກຕາເພິ່ນເລີຍເນາະ ເຂົາປູກ. ໂອ້ ຈະເປັນກາເຟຫຍັງ? ກາເຟມິກບໍ່ ຫຼືກາເຟກາງ ກາເຟກາຕິມອ? ກາງກໍມີ ກາເຟມິກກໍມີ. ໂອ້ ນ້ອຍ ເນາະ ເນາະ. ບັດນີ້ຢູ່ບ້ານເຮົາອາຊີບມີຫຍັງແດ່? ເຮັດນາກໍມີບໍ່? ບໍ່ມີ ບໍ່ມີ. ເຮັດໄຮ່ ເຮັດໄຮ່ ໄດ້ເຮັດສວນກາເຟ ເຮັດສວນມັນຕົ້ນ. ມັນຕົ້ນ. ໂອ້ ເຈົ້າ ເຈົ້າ ເຈົ້າ. ໂອ້ ຍາມນີ້ກໍຍາມຊ່ວງໜ້າຝົນ ຫຼືວ່າລະດູຝົນກໍຍາກໆເນາະ ໄປເສຍຫຍ້າ. ແມ່ນ ອອກໃໝ່ອີກ. ເອີ ງາມຢູ່ບໍ່? ເຂົ້າໄຮ່ເຮົາປີນີ້ງາມຢູ່ບໍ່? ບາງເທື່ອງາມ. ງາມ ຍາມແດດແທ້ໆ. ໂດຍ ມັນຕາຍແລ້ວ. ເອີ ຖືວ່າກະ ຝົນນີ້ມັນລຸກໄໝ້. ໂດຍ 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 ໂດຍ. ຈັກຄົນລະຢູ່ນຳກັນຢູ່ເຮືອນເຮົານີ້ ກັບນ້ອງໆເພິ່ນ ຈັກຄົນລະ? ໄດ້ບໍ່ 10 ຄົນ? ບໍ່ຮອດເນາະ. ໂດຍ ລູກນີ້ເຈັດຄົນ. ລູກເຈັດຄົນ. ອໍ ອັນນີ້ລູກສາວເນາະ ນີ້ເນາະ ລູກສາວເນາະ. ລູກສາວ. ໂດຍ ໂດຍ. ຂຶ້ນໄດ້ບໍ່? ເບິ່ງວິຖີຊີວິດລູກສາວຂຶ້ນໄດ້ເນາະ. ໄດ້. ນ້ຳມອຍສະຣະນັງ. ອໍ ຢ່າມາຄັນ ແມ່ຕາຈ່າ ຢ່າແມ່ຕາຈ່າມາ ແມ່ຕາຈ່າ. ໂອ້ຍ ເພິ່ນເອີ້ນເຮົາກິນເຂົ້າກິນນ້ຳ. ສະບາຍດີ. ໂອ້ ພີ່ນ້ອງເນາະ ຍາດຕິພີ່ນ້ອງ. ໂອ້ ພີ່ນ້ອງເພິ່ນມາຢາມ. ອໍ ເອີຍໄໝຜູ້ຢາມໄໝ? ນີ້ ຊື່ອີ່ຫຍັງເກາະ ນາງປອກຈັ່ງຊີ້ເນາະ. ໂອ້ຍ ນີ້ຢູ່ເຮືອນຄົວ ປ້າ ໂດຍ ນາງ ເອົາ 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 ສະບາຍດີ. ເອົາມາບ່ອນ. ໂອ້ ໄດ້ອີ່ຫຍັງລະນີ້? ໜໍ່ໄມ້. ສີມືໃຜລະໄດ້ໜໍ່ໄມ້? ເຈົ້າບໍ່ ນ້ອງປອກ? ເຈົ້າບໍ່? ບໍ່ແມ່ນ. ປ້າ ເພິ່ນກຳລັງຕົ້ມໜໍ່ໄມ້ຢູ່. ໃຜລະຕົ້ມໜໍ່ໄມ້ນີ້? ແມ່. ໂອ້ ເອົາ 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 ບໍ່ເປັນຫຍັງ ບໍ່ເປັນຫຍັງ. ນີ້ ພໍດີເຮົາກໍຂຶ້ນຮອດເຮືອນນ້ອງສາວປອກໄດ້. ເອີ ອີ່ມັນເນາະ ແຮມ ແຮມໄໝເນາະ. ງ່າຍໆ ເອີ ບໍ່ເປັນລະ. ອໍ ປອກເນາະ. ອໍ ນາງປອກກໍຈະເປັນສາວຫຼ້າຂອງອີ່ແມ່ຜູ້ຢູ່ທາງຫຼັງ. ໂອ້ ສາວຫຼ້າ ຄ່າດອງແພງເນາະ ບັດນີ້ເນາະ ເປັນສາວຫຼ້າເນາະ ໄກ່ຕົວລອຍ. ເອີ ຄັນນຳມັນກໍຕົງ ຄັນອັດດົງງ່າຍກໍແພງເລີຍ ດັດເລີຍ. ຄັນນັ້ນວິງໃຫ້ອີ່ຫຍັງລິມາມີອຽລໂລ ອີ່ມາປູດນະກະໄກ່ມານຳ ເສະລາດ ນ້ຳມັນເລີຍ ນ້ຳວັງແມ່ໆ ນ້ຳວັງ ນ້ຳວັງ ແຮຕະຈາອາໄກແຮ ບໍ່ເຕແຮມອາໄກ ບໍ່ແຮຕະຈາໄກ ມາອີງຕາມເງິນໂຍນ. ເອີ ມານຳໄງອາໂມຍ ມາບໍ່ວິຂະນັງ ຕະເລງງາໂມຍ ແຮໄກແຮລະເອມລືດ ເນາະ. ເອົາ ດຽວກໍແປໄວ້ທຸກຄົນເອີຍ ພໍດີເຮົາກໍ ເຮົາຖາມວ່າແມ່ນ້ອງປອກເນາະ ເຮົາຖາມວ່າຄ່າດອງນີ້ແພງເນາະລູກຫຼານເນາະ ພໍດີລາວຕອບວ່າອີງຕາມ ຖ້າວ່າເຮົາຕັ້ງວ່າ ເອີ ຄ່າດອງ 10 ລ້ານ 20 ລ້ານ ກໍສະແດງວ່າເຮົາຂາຍລູກເຮົາ ຖືກໄດ໋ ເພິ່ນເວົ້າຖືກ ຖືກໃຈເລີຍນະ ຖືກຕ້ອງເພິ່ນເວົ້າ. ສົມມຸດວ່າເພິ່ນວ່າ ເອີ ຂ້ອຍເອົາ 20 ລ້ານ ເອົາ ຖ້າຜູ້ໃດມັກຮັກລູກຂ້ອຍ 20 ລ້ານ 10 ລ້ານ 30 ລ້ານ 50 ລ້ານ ອັນນີ້ລາວວ່າບໍ່ຖືກແລ້ວ. ແຕ່ຖ້າວ່າຜູ້ໃດຮັກມັກລູກເຮົາ ອີງຕາມທີ່ເພິ່ນຢາກໃຫ້ຢາກແຕ່ງ ເພິ່ນມີເທົ່າໃດກໍເອົາເທົ່ານັ້ນນະນາ ແມ່ເພິ່ນເວົ້າ. ໂອ້ ແມ່ນແລ້ວ. ເອີ ເພິ່ນວ່າຖ້າມີ 10 ລ້ານ 20 ລ້ານກໍເອົາ ຫຼືວ່າເທົ່າໃດກໍເອົາ ແຕ່ວ່າຕ້ອງຮັກມັກນະ ເປັນກັນເອງ ໄປຫາມາສູ່ກັນໄດ້. ສົມມຸດວ່າຖ້າອະນາຄົດເຂົາແຕ່ງງອກແຕ່ງງານວ່າຊັ້ນຊະ. ເອີ ສາວປອກນີ້ກໍບໍ່ທຳມະດາເດ້ ໜ້າຕານີ້. ເອີ ໂດຍ ໂມຍຫາໄກ່ລະເດືອກ ຍັງໄງ ໂມຍຫາໄກ່ໂຕລະລືລືເອມລາມ ກິນມາ ຂໍອະນຸຍາດປລວກຂຶ້ນມາ ອາມານັ້ນແຫຼະ ມາຫຼັງ ເອີ ດອກອາມາໄວ້ ໂຕແອມກືນ. ອໍ ຕົວມາດຸງ ອັນ Việt Nam. ອໍ ຜູ້ຢາມຕົວດອຍ. Tơ Đông Hà. ໂອ້ ອາລິມາຈົງອາ ອາຕາ ມາຕ້ອຍ ໄດ້ມາອາລິມາ ຊັດຕະກະລາ. ໂອ້ ອັນນີ້ຈະເປັນນ້ອງຂອງແມ່ເພິ່ນ. ກໍສະແດງວ່າອາມາກິລະມາແຕ່ຢວນເດ້ເຕີຍ. ແຕ່ຢວນ. ໂອ້ ເພິ່ນແບບວ່າເຊື້ອສາຍອ້າຍນ້ອງເພິ່ນກໍພຸ້ນຢູ່ຫວຽດນາມ ສະແດງວ່າປ້າເພິ່ນກໍເປັນຊົນເຜົ່າກະໂດທີ່ຢູ່ຫວຽດນາມ ແລ້ວກໍມາສ້າງຄອບສ້າງຄົວມາຢູ່ເມືອງສະໝວຍ. ສຳພໍໜ້າຕານ້ອງເພິ່ນນີ້ຢາກຄ້າຍຄືຄົນຫວຽດເນາະ. ເອີ ແຕ່ວ່າລະອີຈອມກາງຢວນເລີຍນາງ ອີຈອມເຕີ. ຮູ້ຢູ່ ຮູ້ໜ້ອຍໜຶ່ງເນາະ. ແມ່ນ. ເອີ ສ່ຳວ່າເຮັດຫຍັງເນາະ ກິນເຂົ້າກິນນ້ຳນີ້ຮູ້ຢູ່. ໂອ້ ເພິ່ນຮູ້ພາສາຫວຽດໄດ້ ເພາະວ່າແມ່ເພິ່ນຈະຢູ່ປະເທດຫວຽດໃດ ຫຼືວ່າເຊື້ອສາຍອ້າຍນ້ອງທາງຫວຽດ. ພໍດີປ້າເພິ່ນຜູ້ນີ້ກໍມາຢາມເອື້ອຍເພິ່ນຢູ່ນີ້ ມາຢາມປ້າເພິ່ນຢູ່ນີ້. ອໍ ຖືກຕ້ອງແລ້ວ. ໂອ້ ຄົນຫວຽດຈັ່ງແມ່ນຍິ້ມແຍ້ມແຈ່ມໃສເນາະ. ອ້າຍກໍເຄີຍໄປຢູ່ ໄປຫຼິ້ນຫວຽດ ໄປທາງພຸ້ນ ທາງແຄໄຊ ລາວບາວ ຫຍັງຕ່າງໆ ໄປຖ່າຍຄລິບ. ເຄີຍເຫັນບໍ່ ອ້າຍໄປຖ່າຍທາງນັ້ນ? ເຄີຍເນາະ. ຖ້າເບິ່ງໃນເພຈອ້າຍກໍຊິເຫັນດູ ຊິເຫັນ ອ້າຍມັກໄປຫວຽດນາມ. ອັນນີ້ຈະເປັນເຮືອນຄົວເພິ່ນໄດ໋ທຸກຄົນ. ໂອ້ ຄິດວ່າເທື່ອໜ້າເທື່ອໃນເຮົາມາອີກນະ ນັດກັບນ້ອງເພິ່ນ ນ້ອງນຸ່ງເພິ່ນ ແລ້ວກໍໄປໄຮ່ໄປສວນ. ມື້ອື່ນມື້ຮືເຈົ້າຊິໄປໃສນະ? ໄປວຽກ. ໄປວຽກ. ອໍ ແມ່ນ ໄປຊ່ວຍ ຊ່ວຍແມ່. ເທື່ອໜ້າ ໂດຍ ເທື່ອໜ້າເທື່ອໃນ ຖ້າອ້າຍໄດ້ນັດເຈົ້າ ພາອ້າຍໄປວຽກໄປສວນເຈົ້າເດີ. ອ້າຍເບິ່ງວິຖີຊີວິດເຈົ້າໄດ້ບໍ່? ໄດ້. ເທື່ອໜ້າອ້າຍຊິພາທີມງານມາ ບາງທີຊິພາ ຜອ ສີຫອມ ພາບ່າວຕຸກ. ເຄີຍເຫັນບໍ່ ຜອ ສີຫອມກັບບ່າວຕຸກ ໃນຊ່ອງເກົ່າ ໂທລະທັດຊ່ອງເກົ່າ ເຄີຍເຫັນບໍ່? ບໍ່ເຄີຍ. ບໍ່ເຄີຍເນາະ. ແມ່ນ. ບາງທີບໍ່ເຄີຍເບິ່ງໂທລະທັດນະ. ທາງທີມງານເຮົາມັກຖ່າຍທອດວິຖີຊີວິດ ທາງຊ່ອງລາວ ຊ່ອງເກົ່າພຸ້ນກະ ເພິ່ນກະເອົາຢູ່ບາງຄລິບນະ ທາງທີມງານເຮົາ. ເອີ ປະມານນີ້ໄດ໋ທຸກຄົນ. ອັນນີ້ກໍຈະເປັນວິຖີຊີວິດຊາວລາວຊົນເຜົ່າກະໂດ. ນີ້ກຳລັງຕົ້ມໜໍ່ໄມ້ໄລ່ເນາະ. ເອີ ບັງອາແລ. ເອີ ບັງອາແລ. ຄັນກາງຢວນນະ ບັງອາແລເນາະ ມາຢວນດອກ. ມັງແລ. ມັງແລ. ອໍ ພາສາຫວຽດເຮົາຖາມເອີ້ນແນວໃດ? ໜໍ່ໄມ້ໄລ່ກໍເອີ້ນມັງແລ. ມັງແປວ່າໜໍ່ໄມ້. ໂອ້ ເຈົ້າ ເຈົ້າ. ເອົາ ຂອບອົກຂອບໃຈເດີນ້ອງຫຼ້າ. ໂດຍ ຂອບໃຈ ຂອບໃຈ. ນີ້ ເອົາ ເຮົາຈະໄດ້ເລາະເດີນເມືອກ່ອນທຸກຄົນ. ທີມງານເພິ່ນຖ້າຢູ່ເນາະ. ໂອ້ ພໍດີເຮົາຂອບແມ່ເພິ່ນວ່າຊິເມືອ ເພິ່ນວ່າເມືອບໍ່ໄດ້ ຕ້ອງກິນເຂົ້າກິນນ້ຳກ່ອນ ລາວວ່າເທື່ອໜ້າເທື່ອໃນ ລາວວ່າເຂົ້ານ້ຳທາງປ່າກໍສຸກ. ເອົາ ລະບໍ່ນຳ ຂອບອົກຂອບໃຈ ຂອບໃຈ ເບີຍ ຂອບໃຈເນາະ. ໂອ້ຍ ຈັ່ງແມ່ນໃຈດີສຸດເລີຍ. ນີ້ ເພິ່ນວ່າເສຍຂວັນເສຍຫຍັງໄດ໋ ຖ້າບໍ່ກິນເຂົ້າກິນນ້ຳມາຄັ້ງແລກ. ອ້າວ ບໍ່ເປັນຫຍັງ ອຽມເຢີ ເພິ່ນບອກວ່າໃຫ້ເບິ່ງອາຫານການກິນນີ້ ຈະເປັນໝາກເຂືອ ແລ້ວກໍເພິ່ນໃສ່ຜັກອີຄູ ເພິ່ນກໍໃສ່ປາແດ່ນີ້ ອີຄູເພິ່ນ. ໂອ້ ກໍຢາກມືດແດ່ ບໍ່ເຫັນແສງແລ້ວ. ອັນນີ້ກໍເອື້ອຍຂອງນ້ອງປອກ ກໍຄືສາວນ້ອຍເນາະ ລືມເລີຍ ແມ່ນບໍ່? ເອີ ສາວນ້ອຍ. ອໍ ເວລາໄປເຮັດວຽກງານອີ່ຫຍັງຕ່າງໆ ໄປນຳກັນເນາະ ທຸກມື້ເນາະ. ໂອ້ ສອງເອື້ອຍນ້ອງເພິ່ນໄປເຮັດວຽກໄປເຮັດງານຫຍັງກໍໄປນຳກັນໄດ໋ ນີ້ກັບສາວນ້ອຍ. ອ້າວ ຂອບອົກຂອບໃຈເພິ່ນອີກເທື່ອໜຶ່ງ ອີກເທື່ອໜຶ່ງນະ ກໍອາຍໂຈໄວ້ເນີ. ເບີຍ ເບີຍ ຄັນກໍບໍ່ເບີລະ ບໍ່ຄືຕິດຕໍ່ເລີຍເກ ກໍແຊັດ. ພໍດີເຮົາວ່າຖ້າເຮົາໄດ້ມາແລ້ວຕິດຕໍ່ອີກ. ບໍ່ເປັນຫຍັງ ເພິ່ນວ່າ. ໂອ້ຍ ຈັ່ງແມ່ນໃຈດີເດ້ ຄອບຄົວເພິ່ນໄດ໋ທຸກຄົນ. ທາງນີ້ກໍຈະເປັນເຮືອນໃຫຍ່ຮັບແຂກຮັບຄົນ ແລະກໍທາງຫຼັງຂອງຄົມນີ້ກໍຈະເປັນເຮືອນຄົວ ກໍເຮືອນຄົວກໍງາມສະອາດ ແລະກໍເຮືອນໃຫຍ່ກໍໃຫຍ່ ຮັບແຂກຄົນໄດ້ຫຼາຍ. ອ້າວ ຂອບອົກຂອບໃຈນີ້ ອີກທີເນີ ໂຈໄວ້ເນີ. ຂອບໃຈ ຂອບໃຈລະ ຂອບໃຈ. ພໍດີເພິ່ນວ່າຖ້າກິນເຂົ້າກ່ອນນະ ໄດ້ອຳລາເພິ່ນ ເພາະວ່າເນື່ອງຈາກຕອນນີ້ມັນມືດຄ່ຳແລ້ວທຸກຄົນ. ນີ້ ເອົາປະມານນີ້ເລີຍໄດ໋. ເອົາ ທຸກຄົນເອີຍ ຕ້ອງຂອບອົກຂອບໃຈພໍ່ແມ່ພີ່ນ້ອງລຸງປ້າອາວອີກເທື່ອໜຶ່ງ ທີ່ໄດ້ເຂົ້າມາຮັບຊົມໃນແລງວັນນີ້ ຢູ່ທີ່ເມືອງສະໝວຍ ແຂວງສາລະວັນ ຖ່າຍທອດວິຖີຊີວິດເຂດຊົນນະບົດໃນເມືອງສະໝວຍ. ບ້ານນີ້ຈະເປັນບ້ານຕັງໂກ ຂຶ້ນກັບບ້ານຕັງໂກ ຈະເປັນຖຽງເຂົາເຈົ້າມາເຮັດນາເຮັດສວນ ເວລາເຮັດຮີດ 12 ຄອງ 14 ບຸນສິນກິນທານ. ໂດຍ ຂອບໃຈ ຂອບໃຈ ຂອບໃຈ. ເວລາ ເອົາ ບໍ່ເປັນຫຍັງ ເພິ່ນວ່າຖ້າກິນເຂົ້າກິນນ້ຳກ່ອນຈຶ່ງເມືອ ບໍ່ເປັນຫຍັງລະ ເທື່ອໜ້າເດີ ອ້າຍມາອີກເດີ. ໂອ້ ເພິ່ນບໍ່ໄດ້ ໂດຍ ເພິ່ນວ່າເມືອແລ້ວໂຊກດີເດີ. ໂດຍ ນີ້ລະທຸກຄົນເນາະ ກຳລັງເວົ້າສະຫຼຸບໃຫ້ທຸກຄົນ ກໍຄືເຮົາມາຫຼິ້ນ ບ້ານນີ້ຈະເປັນບ້ານຕັງໂກ ທີ່ເຂົາເຈົ້າເຮັດສວນ ເຮັດມ່ອນອີ່ຫຍັງຕ່າງໆ ກໍມາຢູ່ນີ້ເລີຍໄດ໋ນະ. ເຮືອນຄອງ ທຸກສິ່ງທຸກຢ່າງຂອງເຂົາເຈົ້າມາ ຄົນມາຢູ່ນີ້ແຫຼະ ຫຼາຍຟ້າຫຼາຍປີແລ້ວ. ເອົາ ສຳລັບແລງວັນນີ້ກໍສິ້ນສຸດພຽງເທົ່ານີ້ກ່ອນທຸກຄົນ. ກາບວ່າສະບາຍດີທຸກຄົນ.